ໄຂ່ທອດ ໄຂ່ທອດຊະອົມນີ້ພີ່ນ້ອງ ເປັນເມນູທີ່ອະລ່ອຍທີ່ສຸດເລີຍ ໃຜກໍມັກກິນ ເປັນເມນູທີ່ແຊບ ກິນກັບນ້ຳພິກກະປິ ຫຼື ນ້ຳພິກຫຍັງກໍໄດ້ໝົດພີ່ນ້ອງ. ຊະອົມທອດໃສ່ກັບໄຂ່ນີ້ ຊະອົມໄຂ່ຈຽວນະ ເຂົາເອີ້ນວ່າຊັ້ນ. ແມ່ພອນກໍໄດ້ນຳມາເຮັດເອົາຊະອົມ ເອົາແຕ່ຍອດອ່ອນໆ ງາມໆ ມັນມາ ມາຕີໃສ່ກັບໄຂ່ສອງຟອງ. ມື້ນີ້ແມ່ພອນເຮັດໄຂ່ສອງຟອງ ບໍ່ໄດ້ເຮັດຫຼາຍພີ່ນ້ອງ ເຮັດພໍດີກິນນີ້ງາມໆ ເລີຍພີ່ນ້ອງ. ຊະອົມກໍຍອດອ່ອນໆ ມັນເກັບເອົາໃນຫຼັງບ້ານເຮົານີ້ແຫຼະ ໄດ້ສ່ຳນີ້ພີ່ນ້ອງມື້ນີ້. ແລ້ວກໍມາຈຽວໃສ່ກັບໄຂ່ ເຮົາບໍ່ໄດ້ປຸງລົດຫຍັງເລີຍພີ່ນ້ອງ ແບບເຮົາຕີແຕ່ໄຂ່ ແລ້ວກໍເອົາຊະອົມໃສ່ ແລ້ວກໍເອົາລົງມາທອດໃສ່ນ້ຳມັນ ນ້ຳມັນໜ້ອຍໆໜຶ່ງພີ່ນ້ອງ ບໍ່ໃສ່ນ້ຳມັນຫຼາຍເດີ້ ການ້ຳມັນມັນພໍດີ ເພາະວ່າກະທະເຮົາ ກະທະອັນນີ້ມັນທອດໄຂ່ທອດຫຍັງມັນກະງາມພີ່ນ້ອງ. ຫຼັງຈາກແມ່ພອນທອດໄດ້ແລ້ວ ກໍເອົາອອກມາໃສ່ຂຽງຂອງແມ່ພອນເດີ້ ແລ້ວກໍຊິເອົາໄປຫັນເປັນລູກເຕົາ ເປັນຄຳ ເປັນຄຳຫັ້ນນະ. ສວຍງາມພີ່ນ້ອງ ສີສັນໜ້າຮັບປະທານເລີຍ ສຸດສີມືເລີຍ ແມ່ພອນເຮັດວັນນີ້ ເປັນລູກເຕົາງາມໆ ພີ່ນ້ອງເຫັນບໍ່? ແມ່ພອນຕັດລຽບຮ້ອຍມາ.